ຄືບໍ່ເຫັນຢູ່ເຮືອນ? ຢູ່ບ້ານຫ້ວຍຕອນ. ໄປເກັບກາເຟບໍ່? ຢູ່ບ້ານຫ້ວຍຕອນ. ເມືອງຫຍັງ? ເມືອງທ່າແຕງບໍ່? ໄປ ໄດ້ຈັກລ້ານໄປຫາເງິນຫັ້ນ ໄປເກັບກາເຟ? 3 ລ້ານ. ຜູ້ໜຶ່ງ 3 ລ້ານ. ຈັກເດືອນ? ເດືອນ. ຫຼືຕະເດືອນ? ໝູເດືອນທັງໝົດ ຫຼືຕະ ມຸຍ ມຸຍເນາະ ຄືໜຶ່ງເດືອນເນາະ ລາວວ່າໄດ້ໄປເກັບກາເຟ ເດືອນໜຶ່ງໄດ້ເງິນກະລະ 3 ລ້ານ 3 ລ້ານກີບນີ້ແຫຼະ ໄປເກັບກາເຟ ຊ່ວງເຂົາເກັບກາເຟ ພີ່ນ້ອງ. ພີ່ນ້ອງ ຕອນນີ້ເນາະ ກະມາພໍ້ກັບບ່າວມຸຍຄົນຈົນຄືເກົ່າ. ຕອນນີ້ບ່າວມຸຍຢູ່ໃນໝູ່ບ້ານເລັກໆເນາະ ໃນເມືອງສະໝຸຍ ແຂວງສາລະວັນ ພີ່ນ້ອງ. ນີ້ຄືໝູ່ບ້ານເລັກໆ ພີ່ນ້ອງ. ແຕ່ເຮົາຈະໄປເບິ່ງ ຫຼືວ່າໄປຊົມໄປນຳກັນ ພີ່ນ້ອງ ແຕ່ລະຫຼັງຄາເຮືອນນີ້ ເຂົາເຈົ້າເຮັດຫຍັງໃນຊີວິດປະຈຳວັນຂອງເຂົາເນາະ ພີ່ນ້ອງ. ເຮົາຈະໄປເບິ່ງນຳກັນ ພີ່ນ້ອງ. ເຂົາເຈົ້ານອນ ນີ້ກໍຈະແມ່ນເຮືອນຄົວ ພີ່ນ້ອງ. ໂອ້ ມາ ນັ້ນກໍຈະແມ່ນເຮືອນຄົວ ອັນນີ້ກໍຈະແມ່ນເຮືອນນອນຄືກັນ ພີ່ນ້ອງ. ຈະເລາະເບິ່ງໄປນຳກັນ ໃນໝູ່ບ້ານນີ້ ລອບໆ ພີ່ນ້ອງ. ແຕ່ລະຫຼັງຄາເຮືອນກໍປະມານນີ້. ອັນນີ້ກໍຈະແມ່ນເຮືອນທີ່ເຂົາເຈົ້ານອນ ພີ່ນ້ອງ. ກໍຈະແມ່ນເຮືອນຄົວ ກໍຄືເຈົ້າເຮັດກິນເຮັດຢາກເນາະ. ບ້ານນີ້ກໍເລັກໆ ປະມານເຈັດຄອບຄົວນີ້ແຫຼະ ພີ່ນ້ອງ. ນີ້ກໍຈະແມ່ນເຮືອນຄົວ ບ່ອນທີ່ເຂົາເຈົ້າເຮັດກິນເນາະ. ກຳລັງເຮັດກິນທີ່ໜຶ້ງເຂົ້ານີ້. ເຈ້ ກລອງຄືບ່ອນແກ. ໂອ້ ຈາກແກ ໂປເຕີຍນະ ເດະໆ ນະ ຈະເອົາແມ່ ພໍກິນຫອຍ ພີ່ນ້ອງ. ຈະແມ່ນຄອກໄກ່ ໃນໝູ່ບ້ານນີ້ກໍ ອັນນີ້ກໍຈະແມ່ນມີເສັ້ນທາງ ພີ່ນ້ອງ. ເສັ້ນທາງນີ້ໜ້າຈະໄປຫຼາຍໆບ້ານຢູ່ເດ້ ປະມານຫົກບ້ານນີ້ແຫຼະ ເຈັດບ້ານນີ້ແຫຼະ. ອັນນີ້ກໍຄືກ່ອນທີ່ເຮົາຈະຮອດໄປໃນໝູ່ບ້ານນີ້ ກໍຈະມີໝູ່ບ້ານເລັກໆນີ້ເນາະ ພີ່ນ້ອງ. ນີ້ຄືໝູ່ບ້ານເລັກໆທີ່ເຮົາຈະເຫັນນຳກັນນີ້ແຫຼະ. ບ່າວມຸຍເລາະໄປຢູ່ລຸ່ມຫັ້ນເນາະ ເຮົາກໍຈະຍ່າງເບິ່ງ. ອັນນີ້ກໍຈະແມ່ນຮ້ານຂາຍເຄື່ອງທີ່ເຂົາເຈົ້າຂາຍເຄື່ອງນ້ອຍໆ ພີ່ນ້ອງ ບໍ່ໄດ້ຫຼາຍເຄື່ອງນີ້ ແຕ່ວ່າເຂົາຍັງບໍ່ທັນເປີດ ພີ່ນ້ອງ. ພໍດີບ່າວມຸຍມາຕອນເຊົ້າໂພດ ພີ່ນ້ອງ. ອັນນີ້ມີການຂາຍບັດເຕີມບໍ່ ນ້ຳຫວານບໍ່ ປະມານນີ້ແຫຼະ. ນີ້ຄືບັນຍາກາດ ພີ່ນ້ອງ ໃນເຂດຊົນນະບົດ ໃນໝູ່ບ້ານນີ້. ອັນນີ້ຄືທາງນອກເນາະ ແຕ່ວ່າເຮົາກໍຈະເຂົ້າໄປໃນເນາະ ຈະໄປຖ່າຍເບິ່ງຢູ່ໃນ. ທີນີ້ກໍບ່າວມຸຍກໍອອກມາແຕ່ໃນເນາະ ອອກໄປນອກເນາະ ຄືວິວຢູ່ນອກກໍປະມານນີ້ແຫຼະ. ໄດ້ທີ່ຈະໄປເນາະ ນີ້ໃນໝູ່ບ້ານ ກໍຈະໄປເບິ່ງນຳກັນເນາະ. ອັນນີ້ກໍຈະແມ່ນຮ້ານສ້ອມແປງລົດຈັກ ພີ່ນ້ອງ. ນີ້ກໍຈະແມ່ນເຮືອນອີກຫຼັງໜຶ່ງ ພີ່ນ້ອງ. ໂອ້ ຂະໜາດຍັງບໍ່ທັນຕື່ນນອນ. ກໍຈະແມ່ນເຮືອນຄົວທີ່ເຂົາເຈົ້າເຮັດກິນ. ອັນນີ້ກໍຈະແມ່ນເຮືອນນອນ ພີ່ນ້ອງ. ອັນນີ້ກໍບ່ອນລ້ຽງໄກ່ຂອງເຂົາ. ໄກ່ກໍບໍ່ໄດ້ຫຼາຍດອກ ສອງສາມໂຕ. ຈະໄປເບິ່ງນຳກັນ ພີ່ນ້ອງ. ຢູ່ນັ້ນພີ່ນ້ອງ ເພິ່ນຢູ່ເພິ່ນກິນຂອງເຈົ້າ ບ່ອນນອນແຫຼະ. ນີ້ເນາະ ນີ້ຄືຜູ້ບ່າວໃນເຂດຊົນນະບົດພີ່ນ້ອງ ໃນຊົນເຜົ່າກະໂດ ຫຼໍ່ເດ້ນີ້ ຜູ້ບ່າວເດ້. ນີ້ກໍຜູ້ສາວ ສາວນີ້ງາມອີ່ຫຼີເດ້ ຜູ້ບ່າວ. ນີ້ແຫຼະຄືພີ່ນ້ອງເຫັນແຫຼະ ເຮືອນ ການຢູ່ການກິນຂອງເຂົາເຈົ້າພີ່ນ້ອງ ໄກ່ເຂົາເຈົ້າລ້ຽງ ວິຖີຊີວິດໃນປັດຈຸບັນຂອງເຂົາເນາະ ການເຮັດຢູ່ເຮັດກິນຂອງເຂົາ. ນີ້ເປັນເຮືອນຄົວພີ່ນ້ອງ ເຮືອນຄົວທີ່ເຂົາເຈົ້າກຳລັງໜຶ້ງເຂົ້າຕອນນີ້ ງຽບໆ ໃນໝູ່ບ້ານນີ້ ເພາະຄົນບໍ່ຫຼາຍພີ່ນ້ອງ. ບ້ານກະເຈະໜອງ ຈະໄປເບິ່ງຜູ້ສາວໃນໝູ່ບ້ານນີ້ເນາະພີ່ນ້ອງ ເຮົາຈະໄປເບິ່ງນຳກັນໃນໝູ່ບ້ານເລັກໆ ນີ້. ເດ້ ພໍດີໄດ້ພໍ້ຜູ້ສາວພີ່ນ້ອງ ຜູ້ສາວໃນໝູ່ບ້ານເລັກໆ ນີ້ ມາກັນຍົດຍົດເຈົ້າ ອາລິມານະເຈົ້າ ກີອີນ້ອຍອີທອນຈົນຈໍມາອັນນັກດາ. ອັນນີ້ກໍເປັນຜູ້ເອື້ອຍເນາະ ຜູ້ເອື້ອຍຄືມີຜົວແລ້ວເດີພີ່ນ້ອງ ແຕ່ວ່ານີ້ຄືຜູ້ນ້ອງ ສາວກະຕູພີ່ນ້ອງ ແຕ່ວ່ານີ້ກໍມາຫຼິ້ນໃນໝູ່ບ້ານບ່າວຂອງບ່າວໂມຍເນາະພີ່ນ້ອງ. ນີ້ບັນຍາກາດລອບໆ ເກັບຢອມບໍ່ເກັບບໍ່ອຽນເລີຍເວີຍ. ອັນນີ້ກໍຈະແມ່ນເຮືອນຄົວທີ່ເຂົາເຈົ້າເຮັດກິນ ນ້ອງກຳລັງໜຶ້ງເຂົ້າ. ນີ້ເຮືອນຄົວເລັກໆ ພີ່ນ້ອງ ແຕ່ກໍພໍຢູ່ໄດ້ ຢູ່ໄດ້ກໍຢູ່ໄປ. ອັນບໍ່ ເຫັນບໍ່ ແມ່ອັດຕັນໂດນແລະມິນໂຈນະ ແຕ່ມິນໂຈ ເຫັນບໍ່ ມິນໂຈມາເອີ້ນນາຈຸເດີງ ຄືວ່າຂ້ອຍຖາມເນາະ ພໍດີລາວມາຢູ່ນຳເອື້ອຍແລ້ວເນາະ ລາວມາຢູ່ໃນໝູ່ບ້ານເລັກໆ ນີ້ເນາະ ແຕ່ວ່າຂ້ອຍຢາກຖາມວ່າ ເຈົ້າຢາກເມືອບໍ່? ລາວວ່າຢາກເມືອຢູ່ ແຕ່ບໍ່ມີໃຜມາສົ່ງ ປະມານນັ້ນບໍ່? ແມ່ນບໍ່? ນີ້ເນາະ ອັນນີ້ກໍຄືຊົນເຜົ່າກະຕູເດີພີ່ນ້ອງ ບໍ່ແມ່ນຊົນເຜົ່າປາເກາະໄດ໋ນີ້ເດ້ ບໍ່ແມ່ນຊົນເຜົ່າກະໂດພີ່ນ້ອງ. ລາວມາຫຼິ້ນນຳເອື້ອຍ ພໍດີເອື້ອຍລາວມາເອົາຜົວຢູ່ໝູ່ບ້ານກະໂດພີ່ນ້ອງ ກໍເລີຍໄດ້ຖ່າຍ. ກໍເປັນສາວເນາະ ຈັກປີແລ້ວຕອນນີ້? 14 14 ປີພີ່ນ້ອງ ສາວກະຕູເນາະພີ່ນ້ອງ ອາຍຸ 14 ປີ. ອັນນີ້ກໍເປັນຜູ້ເອື້ອຍ ຜູ້ເອື້ອຍກໍສ້າງຄອບຄົວແລ້ວ ໄດ້ລູກໜຶ່ງຄົນ. ນີ້ກໍເປັນຜູ້ນ້ອງ ຖ້າຜູ້ໃດໄປກະຕູເນາະ ສ່ວນຫຼາຍກະຕູ ຊົນເຜົ່າກະຕູຈະຢູ່ໃນແຂວງເຊກອງພີ່ນ້ອງ ແຕ່ວ່າອັນນີ້ກໍຄືເມືອງສະໝວຍ ແຂວງສາລະວັນ ກໍຈະບໍ່ມີຊົນເຜົ່າກະຕູ ມີແຕ່ຕະໂອ້ຍກັບກະໂດປາເກາະ ປະມານນັ້ນແຫຼະ. ອັນນີ້ກໍຄືຊົນເຜົ່າກະຕູພີ່ນ້ອງ ແຕ່ວ່າມາຫຼິ້ນນຳເອື້ອຍຊື່ ຜູ້ໃດສົນໃຈນະພີ່ນ້ອງ. ຍັງໂສດບໍ່? ໂສດຫຼືວ່າມີແຟນແລ້ວບໍ່? ຄິດຮອດແຟນບໍ່ຈັກ ຫຼືວ່າຢາກເມືອ? ກໍໄຫວ ເອົາໄວ້ເກີເລີຍຈຳນັງ ບໍ່ຮູ້ແລ້ວ ບ່າວໂມຍກໍບໍ່ຮູ້ກັນພາສາ. ນີ້ແຫຼະ ຖ້າຜູ້ໃດໄປບ້ານກຸ່ມສີ່ເນາະ ກໍຈະເຫັນເນາະ ສາວຊື່ຈັ່ງໃດລະ ເອົາມາເນາະ. ຮະ? ກຣຽບ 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 ກໍຄືສາວກຣຽບເນາະພີ່ນ້ອງ ສາວກຣຽບ. ໂອ້ ຊື່ຍາກເນາະ ກຣໍສະຫຼະອຽບ ກັບໂຕບໍ່ມີກຣໍ ຕ້ອງໂຕຣໍເນາະ ແນວໃດເຂົາຂຽນ ບ່າວມົວກໍບໍ່ຮູ້ກັນ. ນີ້ເນາະ ນ້ອງເພິ່ນກໍໜ້າຮັກອີ່ຫຼີເນາະ ຍັງບໍ່ຮູ້ລະໂສດຫຼືບໍ່ໂສດນີ້. ແນວໃດພາສາສາວ ໂສດຫຼືບໍ່ໂສດ? ກະໄວ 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 ກະໄວຈະວ່າ ກະໄວ ຈັກຄືກັນແລ້ວເວີຍ ກະໄວນີ້. ບໍ່ມີແຟນ ບໍ່ມີແຟນເນາະ ກໍຄືຍັງບໍ່ໄດ້ມີແຟນເນາະພີ່ນ້ອງ. ແຕ່ວ່າລາວກໍຢາກເມືອບ້ານຢູ່ ແຕ່ວ່າຢູ່ນີ້ກໍບໍ່ແມ່ນວ່າລາວຊິຢູ່ລ້າໆເນາະ ກໍມາຊ່ອຍເອື້ອຍຂອງຕົວເອງເຮັດວຽກເຮັດງານ ມາເບິ່ງຫຼານແດ່ເນາະ. ຢູ່ນີ້ປະມານຈັກອາທິດແຫຼະ? ຈັກອາທິດຈະມາຢູ່ນີ້ ຈັກມື້? ບໍ່ຮູ້ ລືມແລ້ວ ລືມ ບໍ່ຮູ້ຈັກມື້ແລ້ວ ຈົນລືມເນາະ. ໂອ້ຍ ບ່າວມົວກໍຢາກໄປຢູ່ໃນບ້ານຂອງສາວກຣຽບບໍ່ເຈົ້າ? ກຣຽບ ຫຼືວ່າຕຣຽບ? ກຣຽບ ກຣຽບເນາະ ສາວກຣຽບເນາະ. ບ່າວມົວເຄີຍໄປປະມານສອງ ຫຼືວ່າສາມເທື່ອນັ້ນແຫຼະ ໄປຕອນນັ້ນ ຕອນນັ້ນຍັງນ້ອຍໆໄດ໋ນີ້ໄດ໋ ມາຊຸດນີ້ກໍເປັນສາວແລ້ວ. ໂອ້ຍ ບ່າວມົວຈົນບໍ່ຈື່ໄດ໋ພີ່ນ້ອງ ດົນແລ້ວບ່າວມົວໄປ ໄປປີ 2025 ເນາະ ອາຍຸລາວກໍ 13 ປີຕອນນັ້ນ ແລ້ວກໍມາຊຸດນີ້ກໍເປັນສາວແລ້ວ. ງາມໄດ໋ ຊົນເຜົ່າກະຕູສ່ວນຫຼາຍນີ້ ບ່າວມົວໄປໃນເມືອງກະລຶມ ຫຼືວ່າເມືອງດາກຈຶງເນາະ ແຕ່ວ່າເຂົາເຈົ້າຈະສູບກອກ. ເຈົ້າບໍ່ໄດ້ສູບກອກບໍ່? ບໍ່ ເໝັນເນາະ. ແຕ່ວ່າບາງຄົນກໍສູບ ບາງຄົນກໍບໍ່ໄດ້ສູບ ແຕ່ວ່າສ່ວນຫຼາຍນີ້ເຂົາເຈົ້າຈະສູບເນາະ. ແຕ່ລາວບໍ່ໄດ້ສູບເດ້ ດີແລ້ວ ເຈົ້າບໍ່ສູບຢາສູບຫັ້ນ. ຄັນເຮົາສູບຢາມັນກໍບໍ່ດີຕໍ່ສຸຂະພາບເຮົາ. ຈະໄດ້ເອື້ອຍເຈົ້າເມຍເວັນນີ້ສູບບໍ່ ກອກໂຕນັ້ນ? ບໍ່ໄດ້ສູບຄືກັນ. ບໍ່. ຜູ້ນັ້ນເນາະສູບ ນ້ອງເຈົ້າບໍ່ ຫຼືວ່າເອື້ອຍເຈົ້າຍັງຜູ້ໜຶ່ງນະ? ເອື້ອຍ ອັນກັນນີ້ລະ ຜູ້ຍິງ. ມາຈີກັນຕະເຍາະ ມາຈີກັນຕະເຍາະ ບໍ່ຮູ້ແຫຼະ ອີຫຍັງຕະເຍາະ. ກະບັງສ່ຳພີ້ໃຫຍ່ພີ່ນ້ອງ ພີ້ໃຫຍ່ເຂົາສູບ. ໂອ້ຍ ຢູ່ບໍ່ມ່ວນ ເຂົາວ່າຄັນເຮົາໄປນີ້ ເຂົາຕ້ອນຮັບທຳອິດເລີຍຄືກອກເດ້ ເຮົາໄປ ໄປນັ້ນລະເຂົາຕ້ອນຮັບສິ່ງອື່ນພີ່ນ້ອງ. ໂອ້ ພໍດີບ່າວມົວກໍໄດ້ມາໃນໝູ່ບ້ານເລັກໆນີ້ເນາະ ກໍໄດ້ຖ່າຍສາວກຣຽບເນາະ ກຣຽບບໍ່? ເອີ ສາວກຣຽບ ໄດ້ຖ່າຍສາວກຣຽບພີ່ນ້ອງ. ຖ້າຜູ້ໃດມາແວ່ເນາະ ກໍສາມາດມາເບິ່ງສາວກຣຽບໄດ້ເດີ. ເສັ້ນທາງໄປໃນກຸ່ມສີ່ນະພີ່ນ້ອງ ຫຼາຍບ້ານດອກ ເສັ້ນທາງທີ່ບ່າວມົວຍ່າງໄປເນາະ ມື້ເຊົ້ານີ້ກໍເລີຍໄດ້ສະຍ່າງໄປຫັ້ນເນາະ. ແຕ່ວ່ານີ້ກໍຄືເຮືອນທີ່ລາວນອນເນາະ ລາວມາຢູ່ນຳເອື້ອຍລາວເນາະ ກໍມາຢູ່ໄດ້ລະປະມານຊິຮອດ 20 ມື້ແລ້ວໃດ໋ ຕັ້ງແຕ່ເຈົ້າໄປຕັ້ງແຕ່ວັນທີຫຍັງວະ ວັນທີ 6 ວັນທີ 7 ອັນນີ້ກໍວັນທີ 25 ແລ້ວພີ່ນ້ອງ. ລາວມາຢູ່ນີ້ຊິເຂົ້າຮອດເດືອນໜຶ່ງແລ້ວ ດົນເຕີບແລ້ວມາຢູ່ ກໍວ່າຢາກເມືອບ້ານແດ່ ແຕ່ວ່າຍັງບໍ່ມີໃຜໄປສົ່ງ. ນັ້ນນະ ຜູ້ນັ້ນກໍຄືປຸກນ້ອງຂອງເວັນເນາະ ນອນຍັງບໍ່ທັນຕື່ນ ຜູ້ບ່າວແຫຼະ ຜູ້ບ່າວຍັງບໍ່ທັນຕື່ນນອນພີ່ນ້ອງ. ນີ້ແຫຼະ ໄປຕອນນັ້ນ ອ້າຍໄປຕອນນັ້ນ ພວກເຈົ້າໄປເຮັດ ໄປຮັບຈ້າງຢູ່ໃສ? ຄືບໍ່ເຫັນຢູ່ເຮືອນ? ຢູ່ບ້ານຫ້ວຍຕອນ. ໄປເກັບກາເຟບໍ່? ຢູ່ບ້ານຫ້ວຍຕອນ. ເມືອງຫຍັງ? ເມືອງທ່າແຕງບໍ່? ໄປ ໄດ້ຈັກລ້ານໄປຫາເງິນຫັ້ນ ໄປເກັບກາເຟ? 3 ລ້ານ. ຜູ້ໜຶ່ງ 3 ລ້ານ. ຈັກເດືອນ? ເດືອນ. ຫຼືຕະເດືອນ? ໝູເດືອນທັງໝົດ ຫຼືຕະ ມຸຍ ມຸຍເນາະ ຄື 1 ເດືອນເນາະ ລາວວ່າໄດ້ໄປເກັບກາເຟ ເດືອນໜຶ່ງໄດ້ເງິນກະລະ 3 ລ້ານ 3 ລ້ານກີບນີ້ແຫຼະ ໄປເກັບກາເຟ ຊ່ວງເຂົາເກັບກາເຟພີ່ນ້ອງ. ແຕ່ວ່າບ້ານຂອງສາວກຣຽບນີ້ກະເຂົ້າກິນກໍບໍ່ໄດ້ຊື້ແມ່ນບໍ່? ເພາະວ່າມີຢູ່ເຮັດໄຮ່ທາງນັ້ນ ແຕ່ວ່າໄຮ່ງາມເດ້ ບໍ່ຄືທາງເມືອງສະໝວຍນີ້ເດ້ ເມືອງສະໝວຍນີ້ເຮັດເຂົ້າບໍ່ງາມ ສ່ວນຫຼາຍເຂົາເຈົ້າຈະປູກມັນຕົ້ນ ປູກມັນຕົ້ນລະຂາຍຊື້ເຂົ້າກິນພີ່ນ້ອງ. ແຕ່ວ່າຂອງຊາວບ້ານກຣຽບນີ້ ມັນຕົ້ນກໍປູກ ເຂົ້າກໍເຮັດ ບັກຫຼາຍໆເຂົາເຈົ້າເຮັດພີ່ນ້ອງ ເພາະບາງຄົນກໍໄດ້ຂາຍແມ່ນບໍ່? ບາງຄົນກໍພໍກິນ ແຕ່ວ່າບໍ່ໄດ້ຫຼາຍ ແຕ່ວ່າພໍກິນ ບໍ່ໄດ້ອຶດດອກເຂົາ. ແຕ່ວ່າຊ່ວງນີ້ກໍສາວກຣຽບກໍເລີຍມາຢາມເອື້ອຍຂອງຕົວເອງ ດົນແລ້ວບໍ່ໄດ້ເຫັນເອື້ອຍ ກໍເລີຍໄປຢາມ. ເອື້ອຍເອົາຜົວຢູ່ນີ້ ເອື້ອຍຈະເອົາຜົວແຕ່ປີ 2000 ຫຍັງ 23 ບໍ່ ຫຼືວ່າ 24? ບໍ່ຮູ້ເນາະ ລືມແລ້ວ ບໍ່ຮູ້ເອື້ອຍເອົາ. ແຕ່ຍັງນ້ອຍແຫຼະ ໄປຕອນນັ້ນ ຂ້ອຍກັບໂມເຊໄປຕອນນັ້ນ ໂອ້ຍ ແລ້ວກໍເຫັນນ້ອຍໆນະ ມາຊຸດນີ້ຄືໃຫຍ່ແຫຼະ ເປັນສາວແຫຼະ. ດີແຫຼະທີ່ບ່າວມວຍໄດ້ຖ່າຍເນາະ ໄດ້ເຫັນເນາະ ຄືອັນນີ້ຄືໜ້າຕາຂອງຊົນເຜົ່າກະຕູເດີ. ນີ້ສິ່ງທີ່ໃນຄລິບຕອນຫຼັງທີ່ບ່າວມວຍຖ່າຍກໍຄືສາວຕາໂອ້ຍພີ່ນ້ອງ. ອັນນີ້ກໍຄືເອື້ອຍຂອງລາວເນາະ. ສາວຕາໂອ້ຍກໍໜ້າຕາອາດຈະເປັນແບບໜຶ່ງ ສາວກະຕູອາດຈະເປັນແບບໜຶ່ງພີ່ນ້ອງ. ໂອເຄເນາະ ກໍຄືຂອບໃຈຫຼາຍໆເນາະ ທີ່ໄດ້ຖ່າຍນ້ອງເພິ່ນເນາະ ແລ້ວກໍບ່າວມວຍກໍຊິລາ FC ເນາະ ແລ້ວກໍຢາກໃຫ້ພີ່ນ້ອງ ຖ້າພີ່ນ້ອງສົນໃຈອີກເນາະ ບ່າວມວຍກໍຈະຖ່າຍອີກ ສາວກຣຽບອີກເນາະພີ່ນ້ອງເນາະ. ຄັນຜູ້ໃດຢາກເບິ່ງ ຫຼືວ່າຝັ່ງລາວຝັ່ງໄທກໍຢ່າເນາະ ຫຼືວ່າຕ່າງປະເທດເນາະ ຫຼືວ່າໃນຊົນເຜົ່າເຮົາເອງເນາະ ກໍດີເນາະ. ຄືບ່າວມວຍເປັນຊົນເຜົ່າກະໂດເນາະພີ່ນ້ອງ. ຖ້າຍັງຢາກເບິ່ງອີກກໍສາມາດເມັ້ນໃນຫັ້ນ ຢາກໃຫ້ຂ້ອຍໄປຖ່າຍເນາະ. ບ່າວມວຍຄົນຈົນກໍຈະໄປຖ່າຍຕໍ່ເນາະພີ່ນ້ອງ. ເຖິງວ່າລາວຊິເມືອບ້ານກໍຕາມເນາະ ບ່າວມວຍກໍຊິໄປຫາຮອດບ້ານເລີຍ. ຄັນຫຼາຍໆຄົນຢາກເບິ່ງເນາະ ຄັນຄລິບນີ້ຮອດຫຼັກໝື່ນພີ່ນ້ອງ. ໂອເຄ ສະບາຍດີ ຫຼື ສະຫວັດດີອີກຄັ້ງພີ່ນ້ອງ. ຕອນນີ້ເນາະ ຄືບ່າວມວຍໄດ້ຖ່າຍໃນໝູ່ບ້ານເລັກໆນີ້ເນາະພີ່ນ້ອງ. ໃນໝູ່ບ້ານເລັກໆນີ້ກໍໄດ້ຖ່າຍ ກໍມີຜູ້ສາວຄົນໜຶ່ງ ຄືພີ່ນ້ອງເຫັນແຫຼະ. ແຕ່ວ່າຕອນນີ້ເນາະ ບ່າວມວຍກໍຈະປິດຄລິບພີ່ນ້ອງ. ຄືຄລິບບ່າວມວຍອາດຈະສັ້ນໆ ບໍ່ໄດ້ຍາວພີ່ນ້ອງ. ແລ້ວກໍຝາກພີ່ນ້ອງຕິດຕາມເພື່ອເປັນກຳລັງໃຈໃຫ້ບ່າວມວຍແດ່ເດີ. ອັນນີ້ຄືໝູ່ບ້ານເລັກໆ ໃນເມືອງສະໝວຍນີ້ແຫຼະ ໝູ່ບ້ານເລັກໆນີ້ເນາະ. ນີ້ກໍປະມານນີ້ແຫຼະ ໝູ່ບ້ານນີ້. ແຕ່ວ່າເລັກໆກໍມີຜູ້ສາວແດ່ເດີ ເພາະວ່າຊົນເຜົ່າກະຕູເນາະ ເຂົາມາເອົາຜົວຢູ່ໃນເມືອງສະໝວຍນີ້ແຫຼະ ແລ້ວກໍເລີຍມາຢູ່ນຳເອື້ອຍລາວເນາະ. ແຕ່ວ່າໃນໝູ່ບ້ານນີ້ຄືຍັງບໍ່ມີຜູ້ສາວເນາະ ສ່ວນຫຼາຍກໍມີແຕ່ເດັກນ້ອຍພີ່ນ້ອງ ໃນໝູ່ບ້ານນີ້ພີ່ນ້ອງ. ໂອເຄເນາະ ກໍມີແຕ່ວ່າສ່ຳນີ້ແຫຼະ. ຂອບໃຈທຸກຄົນທີ່ເຂົ້າມາເບິ່ງເນາະ ຫຼືກົດຕິດຕາມເນາະ ບ່າວມວຍເນາະ. ບ່າວມວຍຫາກໍໄດ້ເຮັດຊ່ອງໃໝ່ ຂໍໃຫ້ຕິດຕາມບ່າວມວຍນະ ເພື່ອເປັນກຳລັງໃຈໃຫ້ບ່າວມວຍແດ່ເດີ. ຂອບໃຈທຸກໆຄົນ. ໂອເຄ ພໍ້ກັນຄລິບໃໝ່.